ແຕ່ວ່າຢູ່ໃນຕາຕະລາງຕົວນີ້ຈະບໍ່ມີຫຍັງເທື່ອ. ສະນັ້ນເຮົາຈຳເປັນຈະຕ້ອງໄດ້ restore ຮ່າງຖານຂໍ້ມູນຫັ້ນເນາະ ທີ່ເປັນ master ຫັ້ນເຂົ້າມາສາກ່ອນ. ວິທີການກໍແມ່ນຄລິກຂວາ ເລືອກເມນູ Task ເລືອກເມນູ Restore ເລືອກເມນູ Database. ຈາກນັ້ນກໍໃຫ້ປ່ຽນ Source ຈາກ Database ໃຫ້ມັນເປັນ Device. ຄລິກໃສ່ສາມຈ້ຳຢູ່ເບື້ອງຂວາມື. ລໍຖ້າໂປຣແກຣມປະມວນຜົນ. ຈາກນັ້ນກໍຄລິກ Add ເລືອກຖານຂໍ້ມູນເປົ່າ ຄືໃນນີ້ແມ່ນເຮົາຈະຕ້ອງໄດ້ດາວໂຫຼດມາຈາກເວັບໄຊ ຫຼືວ່າໄດ້ຈາກການ backup. ໃນທີ່ນີ້ເຮົາຈະ restore ຈາກ empty database. ຄລິກໂອເຄ. ຈາກນັ້ນກະມັນຈະສະແດງທີ່ຢູ່ຂອງຖານຂໍ້ມູນນີ້ວ່າ backup ໄວ້ໃສເນາະ. ຈາກນັ້ນເຮົາກໍຄລິກໂອເຄເລີຍ. ຖືວ່າມາຮອດຂັ້ນຕອນນີ້ກະ database ຂອງເຮົາໄດ້ຖືກ restore ມາແລ້ວເນາະ. ເນື່ອງຈາກວ່າຖານຂໍ້ມູນບໍ່ທັນມີຫຍັງ ມັນກໍເລີຍ restore ຄ່ອນຂ້າງວ່າໄວ. ຄລິກໂອເຄ. ຫຼັງຈາກນັ້ນກະລໍຖ້າການປະມວນຜົນໜ້ອຍໜຶ່ງ. ຖືວ່າຂັ້ນຕອນການ restore ຖືວ່າແມ່ນສຳເລັດເນາະ.